ຈົ້າ ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ ເບິດທັງຢູ່ໄທ ຫຼືວ່າຕ່າງປະເທດເນາະ ປະເທດເພື່ອນບ້ານພີ່ນ້ອງ ແລ້ວກະທັງຢູ່ລາວ ສະບາຍດີ ສະຫວັດດີເດີພີ່ນ້ອງເດີ. ເຈົ້າ ມື້ນີ້ຕາສິລາມີວຽກມີງານເນາະ ເພາະວ່າມື້ນີ້ຫັ້ນເປັນມື້ເທທາງເບຕົງ ຫຼືວ່າເຮັດທາງຄອນກຣີດເນາະ ຢູ່ບ້ານຫ້ວຍນະຄອນໄກສອນ ແຂວງສະຫວັນນະເຂດຂອງເຮົານີ້ລະເນາະ. ສະເພາະໃນການເຮັດໃນຄັ້ງນີ້ເນາະ ເປັນການສົມທົບທຶນຈາກພາກສ່ວນຕ່າງໆ ພີ່ນ້ອງ ພາກສ່ວນໜຶ່ງກໍຈາກພໍ່ແມ່ປະຊາຊົນ ພາກສ່ວນໜຶ່ງກໍຈາກທາງວັດເນາະ ທັງສອງວັດພີ່ນ້ອງ ວັດລະ 50 ລ້ານ ລວມກັນແລ້ວກໍເປັນ 100 ລ້ານພີ່ນ້ອງ. ຈາກນັ້ນກໍແມ່ນໄດ້ຮັບຈາກພາກສ່ວນຍາດຕິພີ່ນ້ອງ ມາຈາກບ່ອນອື່ນບ່ອນໄກພີ່ນ້ອງ ໝູ່ເພື່ອນ FC ມາຕັ້ງແຕ່ເມືອງນອກເມືອງນາ ມາແຕ່ພຸ້ນລະ ບ່ອນໄປທຳງອກທຳງານເນາະ ລູກຫຼານແຕ່ລະຄົນແຕ່ລະຄົນມາສົດມາຊ່ວຍກັນພີ່ນ້ອງ. ເສັ້ນທາງບ້ານເຮົາສະເພາະໃນມື້ນີ້ ຫຼືວ່າໃນປີນີ້ ສະເພາະຈະໄດ້ເຮັດເນາະ ກໍມີຄວາມຍາວປະມານ 285 ແມັດເນາະ. ຖ້າວ່າຫາກກ້ອນທຶນຂອງພວກເຮົາພຽງພໍເນາະ ພວກເຮົາກໍຈະໄດ້ເຮັດຕໍ່ໄປອີກພີ່ນ້ອງ ໃຫ້ມັນໄດ້ຮອດ 700-800 ພຸ້ນແຫຼະ ຈົນຮອດທາງດຳເດີພີ່ນ້ອງເດີ. ແຕ່ນີ້ແມ່ນເຮັດຈາກທາງເຮືອນແມ່ຍ່າສູນລັດສະໝີໄປຫາວັດປ່າປະທຸມມະນາພີ່ນ້ອງ. ສະນັ້ນ ຖ້າຜູ້ໃດເຫັນຄລິບນີ້ເນາະ ກໍຊ່ວຍແຊໃຫ້ກັນແດ່ເດີພີ່ນ້ອງເດີ ເພື່ອໃຫ້ລູກໃຫ້ຫຼານໄດ້ຮັບຮູ້ນຳກັນ ຜູ້ທີ່ມີໃຈບຸນສຸນທານ ຢາກສ້າງສາພັດທະນາບ້ານຂອງພວກເຮົາເນາະ ກະເຊີນມາປະກອບສ່ວນນຳກັນເດີພີ່ນ້ອງເດີ. ຕາສິລາລາວຊິພາໄປເບິ່ງມື້ນີ້ ມີຄືແນວໃດພີ່ນ້ອງ ໄປເບິ່ງນຳລາວ ເຊີນສະລະລະ ໄປ. ມື້ນີ້ຊິພາມາເບິ່ງເນາະ ການເຮັດທາງຂອງບ້ານເຮົາ ເພາະວ່າຢູ່ບ້ານຫ້ວຍນະຄອນໄກສອນ ແຂວງສະຫວັນນະເຂດ ຂອງພວກເຮົາໄດ້ເຮັດແຕ່ລະປີແຕ່ລະປີພີ່ນ້ອງ ທາງເບຕົງເນາະ. ອັນນີ້ແມ່ນດ້ວຍກ້ອນທຶນຂອງຊາວບ້ານຂອງພວກເຮົາເນາະ ພ້ອມດ້ວຍທັງພາຍໃນ ແລະ ພາຍນອກ ໄດ້ສົມທົບທຶນກັນ ເພື່ອຈະມາສ້າງເສັ້ນທາງພີ່ນ້ອງ. ກໍມີກ້ອນທຶນບາງເລັກນ້ອຍເນາະ ໄດ້ມາຊ່ອຍກັນ. ຈາກນັ້ນແລ້ວກໍແມ່ນກ້ອນທຶນມາຈາກພາກສ່ວນຕ່າງໆ ຍາດຕິພີ່ນ້ອງ ມາຈາກບ່ອນອື່ນບ່ອນໄກ ພີ່ນ້ອງມາຊ່ອຍກັນ ມາຖອດໂຮມໃສ່ກັນ ໄດ້ມາເຮັດທາງເບຕົງພີ່ນ້ອງ. ມື້ນີ້ຕາສິລາລາວຊິພາໄປເບິ່ງ ຊິມີແນວໃດແດ່ເນາະພີ່ນ້ອງ ໄປເບິ່ງນຳກັນ ເຊີນສະລະລະ. ອັນນີ້ແມ່ນເສັ້ນທາງບ່ອນຈະໄດ້ເທເບຕົງໄປເດີພີ່ນ້ອງເດີ ປະມານ 200 ກວ່າແມັດເນາະ ຍັງໄກຢູ່ດອກ ແຕ່ວ່າຈະພາມາເບິ່ງບ່ອນວາງຫີນວາງຊາຍພີ່ນ້ອງ. ອັນນີ້ແມ່ນກອງຫີນກອງຊາຍ ກອງໄວ້ເປັນຈຸດເປັນຈຸດ. ພາຍ່າງມາເບິ່ງບ່ອນອອກແຮງງານ. ນີ້ແມ່ນບ່ອນອອກແຮງງານ ໄດ້ໃຊ້ໂມ່ດຽວ ບໍ່ໄດ້ໃຊ້ຫຼາຍໂມ່ຊ້ຳພີ່ນ້ອງເອີຍ ເພາະວ່າບໍ່ມີບ່ອນຕັ້ງເນາະ. ມື້ນີ້ແມ່ນຕອນເຊົ້າຈະໄດ້ເອົາ 10 ແມັດ ເທ 10 ແມັດກ່ອນ ຕອນແລງອີກ 10 ແມັດພີ່ນ້ອງ. ແຕ່ລະມື້ແມ່ນຈະໄດ້ແບ່ງກັນເປັນສີ່ໜ່ວຍ ສີ່ໜ່ວຍງານເນາະ. ໃຊ້ລໍ້ເນາະພີ່ນ້ອງ ໃຊ້ລໍ້ມາຂົນປູນ. ບັດນີ້ຈະໄດ້ພາມາເບິ່ງອີກເດີພີ່ນ້ອງເດີ ມາເບິ່ງທາງນີ້ລະ ບ່ອນທີ່ວ່າຕໍ່ເນາະ ຖືວ່າຮອຍຕໍ່ກໍວ່າແມ່ນ. ອັນນີ້ກໍຄືແມ່ບ້ານຈັນສະໝອນ ເພິ່ນກໍຕິດຕາມນຳທຸກໜ້າທີ່ວຽກງານພີ່ນ້ອງ. ອັນນີ້ມີທັງຄູບາອາຈານ. ຕອນນີ້ຖືວ່າໄດ້ຕໍ່ເລີ່ມຕົ້ນແມ່ນແຕ່ນີ້ໄປເດີພີ່ນ້ອງເດີ. ໂອ້ ມີທັງຄູບາອາຈານ ພ້ອມພຽງກັນເບິດ ທັງອອກຕົນຍາດໂຍມພີ່ນ້ອງຫຼາຍຄົນ. ທາງນັ້ນກຳລັງໂມ້. ອ້າຍເດດ ອ້າຍດ້ວນກໍມາເນາະ. ຂະບວນໜ່ວຍງານລຳລຽງ ລຳລຽງຫຍັງຊະ ລຳລຽງປູນ. ນີ້ແມ່ນມີເອື້ອຍລ້ຽງເຮົາເນາະ ສຳລັບເຮັດຢູ່ເຮັດກິນເດີພີ່ນ້ອງ. ບັດນີ້ຮອດຍາມບໍລິການນ້ຳແລ້ວເດີພີ່ນ້ອງ. ຢາຍນ້ຳ ນ້ຳນີ້ແມ່ນນ້ຳຢູ່ເຮືອນເຈ້ລັດສະໝີ ເພິ່ນໄດ້ປະກອບສ່ວນ. ກຳລັງເສີບນ້ຳພີ່ນ້ອງ. ເອົານ້ຳ ນ້ຳ ນ້ຳ ນ້ຳ.